Target areas has been reduced from 64% to 31%. There has been a 10% increase in the households producing enough paddy rice to eat. Acute malnutrition in children has fallen from 9% to under 7%. Chronic malnutrition has fallen from 48% to 32%, and the number of underweight children has been lowered from 42% to 33%. A 55% increase has been recorded in the average income of farmers. Out of a total of over 21,000 participants in the project, over 9,000 are women. In agricultural production, crop productivity has increased considerably. Wet season rice has gone up by 32%, dry season rice by 19%, corn by 37%, peanuts by 37%, and coffee beans by 21%. Overall production value has increased by approximately 35%. The livestock mortality rate has dropped from 11% to 8% in cattle, from 12 to 6% in buffaloes, from 24 to 10% in pigs, and from 37 to 18% in poultry. 84 irrigation schemes, including 41 micro-irrigation schemes, have been constructed or renovated, and 80 water user groups have been formed. The increased area under irrigation is over 2,600 hectares for the dry season and over 3,200 hectares for the wet season. 29 nurseries have been established, producing over 900,000 seedlings. All 71 sub-projects have been handed over to the private sector and to NGOs to establish linkages for promotion of PPCP commercial partnerships. The impact will be more efficient and sustainable for natural resource land management and higher sector productivity. The project has enhanced institutional capacity at national and provincial levels to manage natural resource utilization in a sustainable manner. The aim of the project is that all of these 71 agricultural sub-projects survive and develop. Structures and functionalities have been put in place to encourage their sustainability. The next step is to further develop the value chain and processing. ຂ້າພະເຈົ້າເຫັນວ່າໂຄງການນີ້ຜ່ານຈາກການຈັດຕັ້ງຂອງຄະນະຊີ້ນຳໂຄງການຂັ້ນແຂວງ, ຂັ້ນເມືອງ, ມັນໄດ້ສ້າງຄວາມເຂົ້າໃຈລະຫວ່າງຂະແໜງການກະສິກຳປ່າໄມ້ ກັບຂະແໜງການການອຸດສາຫະກຳການຄ້າ ກັບຂະແໜງການ ຍທຂ ກັບຂະແໜງການການເງິນເນາະ, ເຮັດໃຫ້ໝົດທຸກພາກສ່ວນເຂົ້າໃຈວ່າ ວົງຈອນການປະຕິບັດງານຂອງໂຄງການນີ້ ມັນບໍ່ແມ່ນຂຶ້ນກັບຂະແໜງການກະສິກຳປ່າໄມ້ພວກເຮົາຢ່າງດຽວ, ຍັງຕິດພັນກັບບັນດາພະແນກການຕ່າງໆອ້ອມຂ້າງ ທັງແຂວງ ແລະ ເມືອງເນາະ. ໃນນາມຄະນະຊີ້ນຳໂຄງການ, ຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ຂອບອົກຂອບໃຈຢ່າງສູງຕໍ່ທາງກະຊວງກະສິກຳປ່າໄມ້ ແລະ ຄະນະທີມງານຂອງຫ້ອງການປະສານງານຂັ້ນສູນກາງ ກັບກົມກ່ຽວຂ້ອງທີ່ໄດ້ເອົາໃຈໃສ່ ຊີ້ນຳນຳພາ ຊຸກຍູ້ການຈັດຕັ້ງປະຕິບັດຕົວຈິງ ແລະ ສົມທົບຢ່າງເປັນປະຈຳກັບພະແນກການຂອງແຂວງ ແລະ ກັບທ້ອງຖິ່ນໂດຍກົງ ແລະ ເຮັດໃຫ້ໂຄງການດັ່ງກ່າວຕົວນີ້ເກີດຂຶ້ນໄດ້ ແລະ ເຮັດໃຫ້ໂຄງການດັ່ງກ່າວຕົວນີ້ສາມາດປະຕິບັດໄດ້ໄປຕາມຈຸດປະສົງ ແລະ ເປົ້າໝາຍທີ່ພວກເຮົາກຳນົດໄວ້. ຂ້າພະເຈົ້າໃນນາມປະທານຄະນະຊີ້ນຳໂຄງການຜະລິດກະສິກຳເປັນສິນຄ້າຢູ່ຫ້າແຂວງພາກໃຕ້, ເຊິ່ງໂຄງການດັ່ງກ່າວໄດ້ຮັບການສະໜັບສະໜູນທາງດ້ານທຶນຮອນຈາກທະນາຄານພັດທະນາອາຊີ ຫຼືວ່າ ADB ແລະກໍອີຟັດ ແລະ ຈຸດປະສົງຫຼັກຂອງໂຄງການແມ່ນການສົ່ງເສີມການຜະລິດກະສິກຳເປັນສິນຄ້າ, ຢູ່ໃນນັ້ນແມ່ນການຍົກລະດັບຄວາມຮູ້ຄວາມສາມາດຂອງການຜະລິດເປັນສິນຄ້າ ກ້າວໄປສູ່ຄຸນນະພາບ ແລະ ກໍມີການຈັດຕັ້ງກຸ່ມ ການສຳພັນທາງດ້ານການຜະລິດ, ຕະຫຼາດ, ຜູ້ປຸງແຕ່ງ ທີ່ເປັນວົງຈອນຂອງການຜະລິດ. ຜົນສຳເລັດຂອງໂຄງການ ຖ້າທຽບໃສ່ ຈຸດປະສົງເປົ້າໝາຍທີ່ໄດ້ກຳນົດໄວ້ ກໍເຫັນວ່າໂຄງການໄດ້ສຳເລັດຕາມຄາດໝາຍທີ່ທາງລັດຖະບານລາວ ກໍຄືຂະແໜງການກະສິກຳປ່າໄມ້ໄດ້ເຊັນສັນຍາກັບຜູ້ໃຫ້ທຶນ ແລະ ມາຮອດປີນີ້ເປັນປີສຸດທ້າຍຂອງການຈັດຕັ້ງປະຕິບັດ. ອີກຄັ້ງໜຶ່ງ ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ບັນດາແຂວງ ກໍຄືບັນດາໜ່ວຍງານຄະນະຮັບຜິດຊອບໂຄງການທີ່ໄດ້ສຸມເຫື່ອແຮງສະຕິປັນຍາໃສ່ການຈັດຕັ້ງປະຕິບັດໂຄງການ. ອັນພິເສດ ຂ້າພະເຈົ້າກໍຂໍສະແດງຄວາມຂອບໃຈຕໍ່ທະນາຄານພັດທະນາອາຊີ ຫຼືວ່າ ADB ຜູ້ໃຫ້ທຶນ ແລະກໍອີຟາດ ຜູ້ໃຫ້ທຶນ ເຊິ່ງໂຄງການດັ່ງກ່າວໄດ້ເປັນການປະກອບສ່ວນຢ່າງສູງເຂົ້າໃນການພັດທະນາຂະແໜງການກະສິກຳ ແລະ ປ່າໄມ້ ກໍຄືການພັດທະນາຊົນນະບົດ ແກ້ໄຂຄວາມທຸກຍາກໃຫ້ປະຊາຊົນບັນດາເຜົ່າຂອງ ສປປ ລາວ ພວກເຮົາ. ໂຄງການສົ່ງເສີມການຜະລິດເປັນສິນຄ້າຫ້າແຂວງພາກໃຕ້ໄດ້ສຳເລັດລົງດ້ວຍຄວາມຈົບງາມ. ຢູ່ໃນນັ້ນໄດ້ສ້າງໄດ້ຕົວແບບການຜະລິດ ແລະ ຮູບແບບການຜະລິດທີ່ມີການຜະລິດເປັນຕ່ອງໂສ້ລະຫວ່າງຜູ້ຜະລິດ, ປຸງແຕ່ງ, ຕິດພັນກັບຕະຫຼາດ. ເຊິ່ງຕົວແບບດັ່ງກ່າວເປັນຕົວແບບທີ່ດີສຳລັບຂະແໜງການກະສິກຳປ່າໄມ້ພວກເຮົາ. ສະນັ້ນໂຄງການໄດ້ສິ້ນສຸດລົງ ເພື່ອເຮັດໃຫ້ກິດຈະກຳຂອງໂຄງການມີຄວາມຍືນຍົງ. ຂ້າພະເຈົ້າໃນນາມຄະນະຊີ້ນຳ ກໍຄືໃນນາມການນຳຂອງກະຊວງກະສິກຳ ແລະ ປ່າໄມ້ ຂໍສະເໜີໃຫ້ແຕ່ລະແຂວງຫັ້ນນຳເອົາຕົວແບບທີ່ເປັນຜົນສຳເລັດຂອງໂຄງການໄປຈັດຕັ້ງປະຕິບັດ ຂະຫຍາຍອອກຢູ່ໃນວົງກວ້າງໃນການຜະລິດກະສິກຳທົ່ວໄປ ເຮັດໃຫ້ໄດ້ໃຫ້ບົດຮຽນຂອງໂຄງການນີ້ນຳຜົນປະໂຫຍດມາໃຫ້ປະຊາຊົນບັນດາເຜົ່າ. For the future, the project has created the groundwork for strengthening agriculture in the Lao PDR, for exploiting regional integration possibilities, such as links with the Greater Mekong Sub-region, and competing in the newly created ASEAN market.